ກອງປະຊຸມໃຫຍ່ຄັ້ງທີ 1 ຄະນະພັກຮາກຖານພະແນກອຸດສາຫະກຳ ແລະ ການຄ້າແຂວງບໍ່ແກ້ວ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 9 ເມສາ 2026 ນີ້ ທີ່ພະແນກອຸດສາຫະກຳ ແລະ ການຄ້າແຂວງ ໂດຍການເປັນປະທານຂອງສະຫາຍ ນາງ ສີອຳໄພ ໂສລາທີ ກຳມະການພັກແຂວງ, ເລຂາຄະນະພັກຮາກຖານ ພະແນກອຸດສາຫະກຳ ແລະ ການຄ້າແຂວງ. ເປັນກຽດເຂົ້າຮ່ວມ ມີສະຫາຍ ຄຳແຍງ ຄອນໄຊຍະກິດ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານພັກ, ພະນັກງານ, ມີບັນດາຄະນະພັກຮາກຖານ, ເລຂາ, ຮອງເລຂາໜ່ວຍພັກ, ສະມາຊິກພັກ, ແຂກຮັບເຊີນຈາກພະແນກການທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍ ພອນສີ ໜໍ່ມາລີ ຮອງເລຂາຄະນະພັກຮາກຖານ ພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ສະຫຼຸບຕີລາຄາຄືນເຖິງຜົນສຳເລັດໃນການນຳພາຊີ້ນຳຈັດຕັ້ງປະຕິບັດວຽກງານຮອບດ້ານ, ຍົກໃຫ້ເຫັນດ້ານດີຜົນງານການນຳພາ, ບົດຮຽນທີ່ຖອດຖອນໄດ້ ແລະ ດ້ານອ່ອນຂໍ້ຄົງຄ້າງ ທີ່ຈະໄດ້ສືບຕໍ່ເອົາໃຈໃສ່ປັບປຸງແກ້ໄຂໃນຕໍ່ໜ້າ. ຄະນະພັກຮາກຖານພະແນກອຸດສາຫະກຳ ແລະ ການຄ້າແຂວງ ປະກອບມີເຈັດໜ່ວຍພັກ, ມີສະມາຊິກພັກ 120 ສະຫາຍ, ຍິງ 34 ສະຫາຍ. ຜົນສຳເລັດໃນການເຄື່ອນໄຫວຊີ້ນຳນຳພາ ຈັດຕັ້ງປະຕິບັດວຽກງານຕະຫຼອດໄລຍະຜ່ານມາ ໄດ້ເອົາໃຈໃສ່ຊີ້ນຳນຳພາວຽກງານນຳພາການເມືອງແນວຄິດ, ໄດ້ຖືເອົາການສຶກສາອົບຮົມການເມືອງແນວຄິດໃຫ້ພະນັກງານສະມາຊິກພັກ, ລັດຖະກອນ ເປັນບັນຫາສຳຄັນ, ຕິດພັນກັບວຽກງານວິຊາສະເພາະ, ໄດ້ຍົກສູງຄວາມຮັບຜິດຊອບໃນການຊີ້ນຳ ແລະ ນຳພາພະນັກງານ, ສະມາຊິກພັກ, ລັດຖະກອນ ສຸມໃສ່ໃນການປະຕິບັດວຽກງານດ້ວຍຄວາມຮັບຜິດຊອບສູງ. ພະນັກງານ, ສະມາຊິກພາຍໃນໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ແມ່ນມີຄວາມພະຍາຍາມສູງໃນການຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງໃນທຸກດ້ານ, ໂດຍສະເພາະແມ່ນການນຳພາປັບປຸງກໍ່ສ້າງພັກ, ການຂະຫຍາຍພັກ, ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ສຳລັບການນຳພາຊີ້ນຳດ້ານວຽກງານວິຊາສະເພາະ ໄດ້ປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່ ເປັນເສນາທິການໃຫ້ແກ່ຄະນະພັກຂັ້ນເທິງ. ຜົນສຳເລັດໃນການຈັດຕັ້ງປະຕິບັດວຽກງານວິຊາສະເພາະ ເຫັນວ່າມີຫຼາຍດ້ານ ແມ່ນໄດ້ຮັບຜົນສຳເລັດຢ່າງເພິ່ງພໍໃຈ, ໂດຍສະເພາະຕົວເລກຄາດໝາຍສູ້ຊົນໃນໄລຍະ 5 ປີຜ່ານມາ, ລວມຍອດຜະລິດຕະພັນອຸດສາຫະກຳປຸງແຕ່ງ ແລະ ຫັດຖະກຳທັງໝົດ 1,852.31 ຕື້ກີບ, ທຽບໃສ່ແຜນການບັນລຸໄດ້ 108.83 ສ່ວນຮ້ອຍ. ໂຮງງານອຸດສາຫະກຳປຸງແຕ່ງມີ 262 ແຫ່ງ, ໃນນັ້ນ ໂຮງງານຂະໜາດໃຫຍ່ໜຶ່ງແຫ່ງ, ກາງ 121 ແຫ່ງ, ນ້ອຍ 116 ແຫ່ງ ແລະ ຄອບຄົວ 24 ແຫ່ງ, ໂຮງງານຫັດຖະກຳ 11 ແຫ່ງ, ມູນຄ່າຈໍລະຈອນສິນຄ້າປະຕິບັດໄດ້ 4,831.55 ຕື້ກີບ, ທຽບໃສ່ແຜນການບັນລຸໄດ້ 111.37 ສ່ວນຮ້ອຍ. ມູນຄ່ານຳເຂົ້າສິນຄ້າທັງໝົດປະຕິບັດໄດ້ 341.93 ລ້ານໂດລາສະຫະລັດ, ທຽບໃສ່ແຜນການບັນລຸ 102.90 ສ່ວນຮ້ອຍ. ມູນຄ່າສິນຄ້າສົ່ງອອກທັງໝົດປະຕິບັດໄດ້ 109 ກວ່າລ້ານໂດລາສະຫະລັດ, ທຽບໃສ່ແຜນການບັນລຸໄດ້ 39.78 ສ່ວນຮ້ອຍ. ມູນຄ່າສິນຄ້າຜ່ານແດນປະຕິບັດໄດ້ 5,717 ກວ່າລ້ານໂດລາສະຫະລັດ, ທຽບໃສ່ແຜນການບັນລຸໄດ້ 274.67 ສ່ວນຮ້ອຍ. ໄດ້ປະກາດຮັບຮອງສິນຄ້າໂອດອບຫົກກາໝາຍໃນສາມເມືອງ, ຊຸກຍູ້ ແລະ ສ້າງເງື່ອນໄຂໃຫ້ຫົວໜ່ວຍ MSME ເຂົ້າເຖິງແຫຼ່ງທຶນໄດ້ສາມຫົວໜ່ວຍ, ມູນຄ່າ 3.4 ຕື້ກີບ, ເຂົ້າເຖິງນະໂຍບາຍສິນເຊື່ອເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ 29 ຫົວໜ່ວຍ, ມູນຄ່າ 53 ກວ່າຕື້ກີບ, ຂະຫຍາຍຕາໜ່າງໄຟຟ້າຊົມໃຊ້ໃນທົ່ວແຂວງ, ສ້າງເງື່ອນໄຂໃຫ້ບ້ານໄດ້ຊົມໃຊ້ໄຟຟ້າຈຳນວນ 241 ບ້ານ ຈາກຈຳນວນບ້ານ 248 ບ້ານໃນທົ່ວແຂວງ, ພ້ອມທັງຜ່ານທິດທາງແຜນການຄາດໝາຍສູ້ຊົນໃນຕໍ່ໜ້າ ໃຫ້ບັນລຸເປົ້າໝາຍສະຫັດສະຫວັດໃນການພັດທະນາວຽກງານແບບຍືນຍົງ. ຈາກນັ້ນ, ຄະນະພັກຊຸດເກົ່າໄດ້ຜ່ານບົດສຳຫຼວດການນຳພາລວມ ພ້ອມກ່າວລາໜ້າທີ່ ເພື່ອດຳເນີນການປ່ອນບັດເລືອກຕັ້ງເອົາຄະນະພັກຊຸດໃໝ່. ມີຜູ້ຮັບສະໝັກເກົ້າສະຫາຍ, ເລືອກເອົາເຈັດສະຫາຍ. ຜ່ານການປ່ອນບັດເລືອກໄດ້ສະຫາຍ ນາງ ສີອຳໄພ ໂສລາທີ ເປັນເລຂາຄະນະພັກຮາກຖານ, ສະຫາຍ ພອນສີ ໜໍ່ມາລີ ເປັນຮອງເລຂາຄະນະພັກຮາກຖານ ຮັບຜິດຊອບວຽກງານກວດກາພັກ, ສະຫາຍ ສຸວັນໄຊ ຄຳຫຼ້າ, ສະຫາຍ ພັນໄຊ ວິໄລສຸກ, ສະຫາຍ ສົມພອນ ແກ້ວກັນຍາ, ສະຫາຍ ວັນໄຊ ແກ້ວກາງເພັງ ແລະ ສະຫາຍ ອະນຸສອນ ຈັນທະສົມບູນ ເປັນກຳມະການຄະນະພັກຮາກຖານພະແນກອຸດສາຫະກຳ ແລະ ການຄ້າແຂວງ. ເຈັດສະຫາຍນີ້ແມ່ນຈະໄດ້ສືບຕໍ່ຊີ້ນຳນຳພາວຽກງານຂອງພັກຕໍ່ໄປ. ໂອກາດນີ້, ສະຫາຍ ຄຳແຍງ ຄອນໄຊຍະກິດ ຮອງເລຂາພັກແຂວງ ຜູ້ຊີ້ນຳວຽກງານພັກພະນັກງານ ກໍໄດ້ມີຄຳເຫັນໂອ້ລົມເນັ້ນໜັກໃຫ້ຄະນະພັກຊຸດໃໝ່ ແລະ ສະມາຊິກພັກທຸກສະຫາຍ ຈົ່ງພ້ອມກັນເອົາໃຈໃສ່ຕໍ່ວຽກງານການເມືອງ, ນຳພາແນວຄິດເປັນບັນຫາສຳຄັນ, ເປັນພື້ນຖານໃນການກໍ່ສ້າງພັກ, ກໍ່ສ້າງພະນັກງານ. ການປັບປຸງປົວແປງພາຍໃນພັກຕ້ອງໄປຕາມຫຼັກການ ແລະ ທິດນຳຂອງພັກ. ຄະນະພັກ, ສະມາຊິກພັກທຸກສະຫາຍ ຕ້ອງເປັນຄັນທຸງໃນແຖວໜ້າ, ເປັນແບບຢ່າງທີ່ດີໃຫ້ແກ່ມະຫາຊົນ ໃນການຈັດຕັ້ງປະຕິບັດວຽກງານຕ່າງໆ. ສຳລັບການຈັດຕັ້ງປະຕິບັດວຽກງານວິຊາສະເພາະ ຕ້ອງຄິດງຳ, ໄຕ່ຕອງຢ່າງຖີ່ຖ້ວນໃຫ້ລະອຽດ. ການຕັດສິນບັນຫາສຳຄັນ ຕ້ອງເຫັນດີເປັນເອກະພາບກັນພາຍໃນ ເພື່ອນຳພາຊີ້ນຳວຽກງານຮອບດ້ານໃຫ້ຖືກຕ້ອງຕາມທິດທາງຄາດໝາຍສູ້ຊົນ, ເພີ່ມທະວີຄວາມສາມັກຄີພາຍໃນພັກ, ເສີມຂະຫຍາຍດ້ານດີຜົນງານ, ປັບປຸງດ້ານອ່ອນຂໍ້ຄົງຄ້າງໃຫ້ໝົດໄປເທື່ອລະກ້າວ. ພ້ອມກັນນຳເອົາເນື້ອໃນຈິດໃຈຜົນສຳເລັດຂອງກອງປະຊຸມຄັ້ງນີ້ ໄປຈັດຕັ້ງຜັນຂະຫຍາຍໃຫ້ປາກົດຜົນເປັນຈິງເທື່ອລະກ້າວ.